ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໜາມບິນສາກົນວັດໄຕ ໂດຍການເຂົ້າຮ່ວມຂອງທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານນາງ ຟາງ ຮົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານນາງ ໃບຄຳ ຂັດຕິຍາ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ໂຈ ຊິງຖາວ ຜູ້ອຳນວຍການໂຮງໝໍຫູ ຕາ ດັງ ຄໍ ມະຫາວິທະຍາໄລຟູຕານ ຊຽງໄຮ້ຂອງຈີນ ໄດ້ໃຫ້ຂໍ້ມູນວ່າ ໂຄງການຮ່ວມມືດ້ານການແພດທາງອາກາດນີ້ໄດ້ເລີ່ມດຳເນີນມາແຕ່ຕົ້ນເດືອນກຸມພາ ໂດຍບໍລິການກວດ ແລະ ປິ່ນປົວພະຍາດຫູ ຕາ ດັງ ຄໍ ບໍ່ເສຍຄ່າ ໃຫ້ແກ່ປະຊາຊົນລາວທີ່ໂຮງໝໍມະໂຫສົດ. ນອກຈາກການບໍລິການກວດປິ່ນປົວແລ້ວ, ຍັງມີກິດຈະກຳເຜີຍແຜ່ຄວາມຮູ້ດ້ານສຸຂະພາບ ແລະ ການຝຶກອົບຮົມໃຫ້ແກ່ບຸກຄະລາກອນການແພດລາວ. ມາຮອດປັດຈຸບັນມີ 629 ຄົນໄດ້ຮັບການກວດສຸຂະພາບ, ໃນນັ້ນມີ 46 ຄົນໄດ້ເຂົ້າຮ່ວມການຜ່າຕັດໃນໂຄງການ. ໃນພິທີ, ທ່ານນາງ ໃບຄຳ ຂັດຕິຍາ ໄດ້ກ່າວຂອບໃຈຕໍ່ພາກລັດ ແລະ ປະຊາຊົນຈີນ ແລະ ກ່າວວ່າ ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການບໍລິການທາງການແພດເທົ່ານັ້ນ, ແຕ່ຍັງສ້າງຄວາມໝາຍທາງດ້ານມະນຸດສະທຳ ແລະ ເສີມຂະຫຍາຍມິດຕະພາບລາວ-ຈີນ, ຊ່ວຍເຮັດໃຫ້ປະຊາຊົນໃນເຂດຫ່າງໄກສອກຫຼີກ ໄດ້ຮັບການບໍລິການທາງດ້ານການແພດທີ່ທັນສະໄໝ ແລະ ມີຄຸນນະພາບ ທີ່ນຳເອົາເຕັກໂນໂລຊີໃໝ່ມາພັດທະນາວຽກງານສາທາລະນະສຸກໃນ ສປປ ລາວ. ໃນໂອກາດນີ້, ທ່ານນາງ ຟາງ ຮົງ ໄດ້ກ່າວວ່າ ຫ້ອງປິ່ນປົວທາງອາກາດ C909 ນີ້ ແມ່ນຖ້ຽວທຳອິດຂອງຈີນຢູ່ຕ່າງປະເທດ ທີ່ສະທ້ອນໃຫ້ເຫັນເຖິງມິດຕະພາບອັນເລິກເຊິ່ງ ແລະ ຄວາມຫ່ວງໃຍຢ່າງແທ້ຈິງຂອງປະຊາຊົນຈີນຕໍ່ປະຊາຊົນລາວ, ໂດຍການນຳເອົາຄວາມຮູ້ທາງດ້ານເຕັກນິກ ແລະ ອຸປະກອນທີ່ທັນສະໄໝລະດັບແຖວໜ້າຂອງຈີນ ມາຮ່ວມໃນການຍົກສູງຄຸນນະພາບການບໍລິການສາທາລະນະສຸກ. ຈາກນັ້ນ, ຜູ້ອຳນວຍການໂຮງໝໍຝ່າຍຈີນໄດ້ມອບອຸປະກອນການແພດສະເພາະຫູ ຕາ ດັງ ຄໍ ໃຫ້ແກ່ຝ່າຍລາວ. ພ້ອມນີ້, ສອງຝ່າຍຍັງໄດ້ລົງນາມໃນບົດບັນທຶກຄວາມເຂົ້າໃຈດ້ານການຮ່ວມມື ເພື່ອສືບຕໍ່ຂະຫຍາຍວຽກງານຮ່ວມມືໃນອະນາຄົດ ແລະ ໄດ້ເຂົ້າໄປຢ້ຽມຊົມຫ້ອງປິ່ນປົວ ແລະ ໃຫ້ກຳລັງໃຈແກ່ຜູ້ປ່ວຍເທິງເຮືອບິນ C909. 2026 ນີ້, ປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກຢູ່ທີ່ແຂວງຄຳມ່ວນ. ໃນນີ້ແມ່ນໄດ້ເຂົ້າພົບປະ ແລະ ລາຍງານຈຸດປະສົງການເຄື່ອນໄຫວຕໍ່ປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ເປັນປະທານກອງປະຊຸມເຜີຍແຜ່ໂຄງການສົ່ງເສີມການຈົດທະບຽນເຄື່ອງໝາຍການຄ້າໃຫ້ແກ່ສິນຄ້າຫັດຖະກຳ, ມີທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ຜູ້ຕາງໜ້າຈາກພະແນກການອ້ອມຂ້າງແຂວງ, ກຸ່ມຜູ້ຜະລິດ, ກຸ່ມຜູ້ປະກອບການສິນຄ້າຫັດຖະກຳ, ພະນັກງານທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ປະລິນຍາເອກ ມະໂນທອງ ວົງໄຊ ໄດ້ກ່າວມີຄຳເຫັນກ່າວເປີດກອງປະຊຸມ ໂດຍໄດ້ເນັ້ນເຖິງຄວາມສຳຄັນຂອງວຽກງານຊັບສິນທາງປັນຍາ, ເຊິ່ງເປັນກົນໄກສຳຄັນໃນການຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ເປັນສ່ວນໜຶ່ງໃນແຜນພັດທະນາ 5 ປີ ກໍຄື 2026 ຫາ 2030 ຂອງກະຊວງອຸດສາຫະກຳ ແລະ ການຄ້າ, ໂດຍສະເພາະການນຳໃຊ້ຊັບສິນທາງປັນຍາເພື່ອສ້າງມູນຄ່າເພີ່ມໃຫ້ແກ່ສິນຄ້າທ້ອງຖິ່ນ. ທ່ານໄດ້ກ່າວຕື່ມວ່າ ການຈັດກອງປະຊຸມໃນຄັ້ງນີ້ ເປັນການເຜີຍແຜ່ຂໍ້ມູນ ແລະ ສ້າງຄວາມເຂົ້າໃຈໃຫ້ແກ່ກຸ່ມຜູ້ຜະລິດ ແລະ ຜູ້ປະກອບການ ໃນການສ້າງຍີ່ຫໍ້, ການອອກແບບສິ່ງຫຸ້ມຫໍ່, ການໂຄສະນາສິນຄ້າ, ການຈົດທະບຽນເຄື່ອງໝາຍການຄ້າ ແລະ ການປົກປ້ອງຊັບສິນທາງປັນຍາ. ພ້ອມກັນນັ້ນກໍເພື່ອຍົກລະດັບຄວາມສາມາດໃນການແຂ່ງຂັນທັງພາກພື້ນ ແລະ ສາກົນ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການບັນຍາຍຫົວຂໍ້ຕ່າງໆ ເຊັ່ນ ພາບລວມ ແລະ ແຜນພັດທະນາວຽກງານຊັບສິນທາງປັນຍາຮອດປີ 2030, ການປົກປ້ອງເຄື່ອງໝາຍການຄ້າຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ການຈົດທະບຽນແບບອຸດສາຫະກຳຢູ່ໃນລາວ, ການຄຸ້ມຄອງລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ວຽກງານພັນພືດໃໝ່, ວຽກງານຖິ່ນກຳເນີດ, ການພັດທະນາຄວາມຮູ້ຄວາມສາມາດແກ່ພະນັກງານລັດຖະກອນຂອງກົມຊັບສິນທາງປັນຍາ ແລະ ການແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາດ້ານບໍລິຫານຢູ່ໃນ ສປປ ລາວ. ພ້ອມດຽວກັນນັ້ນ, ຄະນະທ່ານຮອງລັດຖະມົນຕີຍັງໄດ້ໄປຢ້ຽມຢາມ ແລະ ຊຸກຍູ້ການຜະລິດເສັ້ນເຝີ, ການຜະລິດເຂົ້າໜົມປານ, ໂຮງສີເຂົ້າບຸນມີ ແລະ ກຸ່ມຫັດຖະກຳເຄື່ອງປັ້ນດິນເຜົາຢູ່ເມືອງໜອງບົກ ເພື່ອສຶກສາຄວາມເປັນໄປໄດ້ໃນການກ້າວໄປເຖິງການຈົດທະບຽນເຄື່ອງໝາຍລວມໝູ່ ກໍຄືສິນຄ້າຖິ່ນກຳເນີດໃນອະນາຄົດ ແລະ ຄະນະໄດ້ເດີນທາງໄປຢ້ຽມຢາມບໍລິສັດລາວຂາຍຈວນບໍ່ແຮ່ຈຳກັດ ຢູ່ທີ່ບ້ານນາມາລາດ ເມືອງທ່າແຂກ ແຂວງຄຳມ່ວນ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມຫຼວງຂອງແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ປະທານຈັດງານມະຫະກຳບຸນຊ້າງ, ປະລິນຍາເອກ ໄຊພອນ ບຸນຊູ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງໄຊຍະບູລີ, ມີບັນດາການນຳຂອງແຂວງ, ເມືອງ, ຕົວແທນຮ້ານວາງສະແດງສິນຄ້າຈາກ 11 ເມືອງ ພ້ອມດ້ວຍພະນັກງານອ້ອມຂ້າງເຂົ້າຮ່ວມ. ໃນພິທີ, ປະລິນຍາເອກ ໄຊພອນ ບຸນຊູ ຫົວໜ້າໄດ້ຂຶ້ນລາຍງານວ່າ ການຈັດງານໃນຄັ້ງນີ້ແມ່ນເພື່ອເປັນການສົ່ງເສີມການຄ້າຂາຍສິນຄ້າທ້ອງຖິ່ນ, ສ້າງໂອກາດໃຫ້ຜູ້ຜະລິດ ແລະ ຜູ້ຂາຍໄດ້ພົບປະກັນກັບຜູ້ບໍລິໂພກ ແລະ ງານນີ້ຈະເກີດຂຶ້ນໄດ້ກໍຍ້ອນຄວາມເອົາໃຈໃສ່ຢ່າງໃກ້ຊິດຂອງປະທານຈັດງານມະຫະກຳບຸນຊ້າງ, ຄະນະຮັບຜິດຊອບງານມະຫະກຳບຸນຊ້າງ, ອົງການປົກຄອງທຸກຂັ້ນ ແລະ ຜູ້ປະກອບການທຸລະກິດທຸກພາກສ່ວນ ໃຫ້ການສະໜັບສະໜູນ ແລະ ໃຫ້ການຮ່ວມມືເປັນຢ່າງດີໃນແຕ່ລະວັນ. ເຫັນວ່າມີຜູ້ເຂົ້າມາທ່ຽວຊົມງານບໍ່ຕ່ຳກວ່າ 1000 ຄົນ, ມີຮ້ານວາງສະແດງສິນຄ້າທັງໝົດ 300 ຮ້ານ, ໃນນີ້ຮ້ານຂາຍເຄື່ອງທົ່ວໄປ 200 ຮ້ານ, ບໍລິສັດໃຫ້ການສະໜັບສະໜູນ 50 ຮ້ານ, ອາຫານ ແລະ ເຄື່ອງດື່ມ 150 ຮ້ານ, ຮ້ານວາງສະແດງສິນຄ້າທ່າແຮງ ແລະ ສິນຄ້າໂອດອບຂອງບັນດາເມືອງພາຍໃນແຂວງ 15 ຮ້ານ ແລະ ພະແນກການ ສີ່ຮ້ານ. ນອກນີ້ພວກເຮົາຍັງໄດ້ເຊື້ອເຊີນເອົາບັນດາແຂວງເຂົ້າຮ່ວມຄື ແຂວງບໍ່ແກ້ວ, ແຂວງຫຼວງພະບາງ, ຫົວພັນ, ຊຽງຂວາງ, ວຽງຈັນ, ນະຄອນຫຼວງວຽງຈັນ, ສະຫວັນນະເຂດ ແລະ ແຂວງຈຳປາສັກ, ລວມແປດແຂວງ 19 ຫົວໜ່ວຍທຸລະກິດ. ປະເພດສິນຄ້າທີ່ນຳມາສະແດງຄັ້ງນີ້ ມີສິນຄ້າກະສິກຳ, ຫັດຖະກຳ, ເຄື່ອງໃຊ້ໃນຄົວເຮືອນ, ເຄື່ອງຫຼິ້ນເດັກນ້ອຍ, ອາຫານທ້ອງຖິ່ນ, ສິນຄ້າໂອດອບ ແລະ ອື່ນໆ. ອັນພົ້ນເດັ່ນສຳລັບສິນຄ້າທີ່ນຳມາວາງສະແດງຕະຫຼາດນັດຄັ້ງນີ້ ແມ່ນໄດ້ວາງສະແດງສິນຄ້າໂອດອບ, ສິນຄ້າທີ່ເປັນທ່າແຮງຂອງແຂວງ ແລະ ການໂຄສະນາສິນຄ້າຂອງຫົວໜ່ວຍທຸລະກິດຈຳນວນໜຶ່ງ. ການຈັດຕະຫຼາດນັດປີນີ້ແມ່ນຕ່າງຈາກທຸກໆປີ, ໂດຍສະເພາະການວາງສະແດງສິນຄ້າຂອງບັນດາເມືອງຕ່າງແຂວງ ແລະ ສິນຄ້າຂອງບັນດາເຜົ່າມາຕິດພັນຢູ່ນຳ, ເຊິ່ງແບ່ງເປັນໂຊນຢ່າງລະອຽດ, ມີມູນຄ່າສິນຄ້າທີ່ນຳມາວາງສະແດງ ແລະ ຈຳໜ່າຍ 30 ກວ່າຕື້ກີບ, ເພື່ອເປັນການສ້າງບັນຍາກາດ ແລະ ປະກອບສ່ວນເຂົ້າໃນງານມະຫະກຳບຸນຊ້າງປະຈຳປີ 2026 ໃຫ້ເປັນຂະບວນຟົດຟື້ນ ແລະ ເພື່ອເປັນການຖອດຖອນບົດຮຽນແລກປ່ຽນຊື້ຂາຍສິນຄ້າລະຫວ່າງນັກທຸລະກິດ, ຜູ້ຜະລິດ, ພໍ່ຄ້າຊາວຂາຍໃນການຊອກ ແລະ ຂະຫຍາຍຕະຫຼາດແກ່ຜະລິດຕະພັນໂອດອບຂອງແຂວງໄຊຍະບູລີ ໃຫ້ນັບມື້ກ້າວເປັນສິນຄ້າ. ຈາກນັ້ນ, ທ່ານ ດວງຕາ ໄຊວຸດ ພ້ອມດ້ວຍການນຳຂອງແຂວງ, ຂອງເມືອງ ໄດ້ຮ່ວມກັນຕັດແຖບຜ້າເປີດງານຢ່າງເປັນທາງການ. ດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ແລະ ດ່ານພົມແດນຂົວມິດຕະພາບແຂວງໜອງຄາຍ ປະເທດໄທ ໄດ້ຈັດພິທີເຊັນບົດບັນທຶກການຮ່ວມມືສອງຝ່າຍ ໃນວັນທີ 12 ກຸມພາ 2026 ຢູ່ທີ່ດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ເພື່ອເປັນການສືບຕໍ່ການພົວພັນ ແລະ ແລກປ່ຽນບົດຮຽນການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ເຄົາລົບຫຼັກການກົດໝາຍຂອງສອງປະເທດ. ເຊິ່ງໃນຂໍ້ຕົກລົງແມ່ນໄດ້ເປັນເອກະພາບຮ່ວມກັນຢ່າງຮອບດ້ານໃນ 10 ຂໍ້ການຮ່ວມມືໃນປີ 2026 ຄື ໜຶ່ງ ສອງຝ່າຍເຫັນດີໃຫ້ຄວາມຮ່ວມມືອຳນວຍຄວາມສະດວກໃຫ້ມີຄວາມຄ່ອງຕົວ ແລະ ຕິດຕາມການເຂົ້າອອກຂອງຄົນ ແລະ ພາຫະນະຜ່ານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ຫາຈັງຫວັດໜອງຄາຍ. ສອງ ສອງຝ່າຍຈະເພີ່ມທະວີການຕິດຕາມກວດກາ ແລກປ່ຽນໃຫ້ຂໍ້ມູນຂ່າວສານທີ່ເຫັນວ່າຈະເປັນປະໂຫຍດເຊິ່ງກັນແລະກັນ ທີ່ກ່ຽວພັນກັບຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍພາຍໃນດ່ານ, ຈະຮ່ວມມືກັນໃນການປ້ອງກັນສະກັດກັ້ນສິ່ງທີ່ຜິດລະບຽບກົດໝາຍ ແລະ ສິ່ງຕ້ອງຫ້າມຂອງທັງສອງຝ່າຍ. ພ້ອມກັນນັ້ນກໍຈະເພີ່ມທະວີໃນການເຝົ້າລະວັງ ແລະ ປະສານງານກັນຢ່າງເປັນປົກກະຕິຕໍ່ການລະບາດຂອງພະຍາດຕາມລະດູການທີ່ອາດຈະເກີດຂຶ້ນໃນຕໍ່ໜ້າ. ສາມ ສອງຝ່າຍຈະອຳນວຍຄວາມສະດວກ ແລະ ຕິດຕາມການເຂົ້າອອກໃນການຂົນສົ່ງສິນຄ້າຜ່ານແດນ ໂດຍໃຫ້ສອດຄ່ອງກັບລະບຽບຫຼັກການຂອງທັງສອງຝ່າຍໃນນີ້. ການດຳເນີນການເອກະສານທັງໝົດທີ່ກ່ຽວຂ້ອງຕ້ອງໃຫ້ສຳເລັດໂດຍໄວ ແລະ ສອດຄ່ອງກັບລະບຽບການ. ການປ່ອຍລົດສິນຄ້າເຂົ້າອອກດ່ານຂອງແຕ່ລະຝ່າຍຕ້ອງປະຕິບັດໃຫ້ສຳເລັດກ່ອນເວລາ 21 ໂມງ 30 ນາທີຂອງແຕ່ລະມື້. ສີ່ ທັງສອງຝ່າຍເຫັນດີອຳນວຍຄວາມສະດວກ ແລະ ຕິດຕາມການເດີນທາງຂ້າມແດນດ້ວຍພາຫະນະສ່ວນຕົວ, ພາຫະນະປະເພດລົດເມ, ລົດໂດຍສານ ຫຼື ລົດປະເພດອື່ນໆ ໄປຕາມລະບຽບທີ່ໄດ້ກຳນົດໄວ້ໃນນີ້. ບໍລິສັດທ່ອງທ່ຽວສາມາດນຳໃຊ້ລົດບັສຜ່ານເຂົ້າອອກດ່ານໄດ້ ບົນພື້ນຖານຖືກຕ້ອງຕາມສັນຍາ, ອະນຸສັນຍາວ່າດ້ວຍການຂົນສົ່ງທາງບົກທີ່ລັດຖະບານຂອງສອງປະເທດວາງອອກຢ່າງເຂັ້ມງວດ. ບໍ່ອະນຸຍາດໃຫ້ນັກທ່ອງທ່ຽວທີ່ໃຊ້ພາຫະນະປະເພດລົດຈັກທີ່ມີຄວາມແຮງ 250 ຊີຊີລົງມາ ແລ່ນຜ່ານແດນ, ອະນຸຍາດພາຫະນະປະເພດລົດຈັກທີ່ມີຄວາມແຮງແຕ່ 251 ຊີຊີຂຶ້ນໄປ, ແຕ່ຕ້ອງໄດ້ຮັບການອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ. ສຳລັບພາຫະນະປະເພດລົດຖີບທີ່ມີຄົນຖີບແມ່ນບໍ່ໃຫ້ຖີບຂ້າມຂົວ, ຍົກເວັ້ນກໍລະນີໃຊ້ລົດເມ, ລົດກະບະ ແລະ ລົດຕູ້ທີ່ສາມາດບັນທຸກໄດ້. ຫ້າ, ການອອກສະຕິກເກີຕິດລົດປະຈຳປີ, ທັງສອງຝ່າຍເຫັນດີປະຕິບັດຕາມບົດບັນທຶກຂອງຄະນະກຳມາທິການບໍລິຫານ ແລະ ບຳລຸງຮັກສາຂົວມິດຕະພາບແຫ່ງທີ 1 ຫາ 4 ຮ່ວມລາວໄທ ຄັ້ງວັນທີ 8 ສິງຫາ 2024 ຄືຝ່າຍລະ 50 ຄັນ, ໂດຍແມ່ນທັງສອງຝ່າຍຜັດປ່ຽນກັນພິມແຕ່ລະປີ ແລະ ເຊັນຮ່ວມກັນລະຫວ່າງຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ແລະ ຜູ້ອຳນວຍການແຂວງທາງຫຼວງໜອງຄາຍ ຈັງຫວັດໜອງຄາຍ. ນອກນີ້ຍັງມີການຮ່ວມມືດ້ານອື່ນໆຕື່ມອີກ. ໃນວັນທີ 10 ກຸມພາ 2026 ຜູ້ທີ່ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມີທັງໝົດເຈັດທ່ານ ທີ່ໄດ້ເລີ່ມປະຕິບັດໜ້າທີ່ຮ່ວມກັນເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດເລືອກຕັ້ງຢູ່ບັນດາບ້ານ ແລະ ສະຖານທີ່ຕ່າງໆ ແມ່ນໄດ້ພົບປະແລກປ່ຽນ ແລະ ແນະນຳສະເໜີຊື່ສຽງຂອງຕົນເອງ, ປະຫວັດການເຄື່ອນໄຫວ, ວຸດທິການສຶກສາ, ຜົນງານ, ແນວທາງນະໂຍບາຍຕໍ່ຜູ້ມີສິດເລືອກຕັ້ງ, ລວມທັງການສະເໜີວິໄສທັດຂອງແຕ່ລະທ່ານ. ເຊິ່ງໃນນັ້ນກໍໄດ້ເຮັດໃຫ້ບັນຍາກາດໃນການລົງຫາສຽງຂອງຜູ້ຮັບສະໝັກເລືອກຕັ້ງຢູ່ເມືອງຫາດຊາຍຟອງໃນຄັ້ງນີ້ ແມ່ນເຕັມໄປດ້ວຍສີສັນພາບບັນຍາກາດທີ່ມີຄວາມຄຶກຄື້ນ ແລະ ມີຄວາມໝາຍຄວາມສຳຄັນເປັນຢ່າງດີ, ເພາະໄດ້ຮັບການຕ້ອນຮັບຈາກບັນດາການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນທີ່ໄດ້ໃຫ້ການຮ່ວມມື. ຕໍ່ມາໃນວັນທີ 12 ກຸມພາ 2026 ຄະນະຜູ້ລົງສະໝັກດັ່ງກ່າວກໍໄດ້ສືບຕໍ່ເຄື່ອນໄຫວລົງຫາສຽງ ແລະ ພົບປະກັບຜູ້ມີສິດເລືອກຕັ້ງຈຳນວນແປດບ້ານຂອງກຸ່ມ 4 ສາລະຄຳ ໃນຕອນເຊົ້າຢູ່ທີ່ວັດບ້ານໜອງແວງ, ສ່ວນພາກບ່າຍກໍໄດ້ສືບຕໍ່ພົບປະພໍ່ແມ່ປະຊາຊົນອີກຫົກບ້ານຂອງກຸ່ມ 4 ສາລະຄຳ ຢູ່ທີ່ວັດບ້ານນາໄຮ່, ເຊິ່ງນຳພາໂດຍທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ຜູ້ລົງສະໝັກນຳເບີ 1, ທ່ານ ຄຳສິງ ເຢຍລີເຮີ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຜູ້ລົງສະໝັກນຳເບີ 2, ທ່ານນາງ ສອຍສຸດາ ອິນເມືອງໄຊ ປະທານສະພາການຄ້າ ແລະ ອຸດສາຫະກຳເມືອງຫາດຊາຍຟອງ, ຜູ້ລົງສະໝັກນຳເບີ 3, ທ່ານ ສັກດາ ອາດວາລີ ຮອງຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, ຜູ້ລົງສະໝັກນຳເບີ 4, ທ່ານ ສອນປະສິດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງຫາດຊາຍຟອງ, ຜູ້ລົງສະໝັກນຳເບີ 5, ທ່ານ ດຣ ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ, ຜູ້ລົງສະໝັກນຳເບີ 6 ແລະ ທ່ານ ສາຍຍັນ ແກ້ວໜູຈັນ ຫົວໜ້າໂຄງການຊົນລະປະທານທ່າພະໜອງພົງ, ຜູ້ລົງສະໝັກນຳເບີ 7 ໂດຍການຕ້ອນຮັບຈາກທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍຄະນະກຳມະການເລືອກຕັ້ງຂັ້ນເມືອງ, ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ຜູ້ລົງສະໝັກໄດ້ນຳເອົາແນວທາງນະໂຍບາຍຂອງພັກ, ລັດ ແລະ ເຜີຍແຜ່ລະບຽບການປ່ອນບັດເລືອກຕັ້ງໃຫ້ກັບພໍ່ແມ່ປະຊາຊົນຜູ້ທີ່ມີອາຍຸແຕ່ 18 ປີຂຶ້ນໄປ ໃຫ້ພ້ອມກັນອອກໄປໃຊ້ສິດພັນທະຂອງຕົນໃຫ້ຄົບຖ້ວນຕາມລະບຽບກົດໝາຍ, ໂດຍແນໃສ່ເສີມຂະຫຍາຍປັບປຸງລະບົບການເມືອງປະຊາທິປະໄຕ, ຍົກສູງບົດບາດຄວາມຕື່ນຕົວເປັນເຈົ້າການທາງດ້ານການເມືອງ. ເຊື່ອມຊຶມບັນດານິຕິກຳ, ເອກະສານຕ່າງໆ ທີ່ເປັນພື້ນຖານ, ລວມທັງນະໂຍບາຍຕ່າງໆ. ອັນນີ້ຄະນະກຳມະການເລືອກຕັ້ງລະດັບຊາດ ກໍຄືລະດັບນະຄອນຫຼວງວຽງຈັນຂອງພວກເຮົານີ້ ກະລວມທັງອົງການຈັດຕັ້ງພັກລັດແຕ່ລະຂັ້ນ, ກຳລັງປະກອບອາວຸດນະຄອນຫຼວງ ກໍຄືປວງຊົນຊາວນະຄອນວຽງຈັນຂອງພວກເຮົານີ້ແຫຼະ ເກັບກຳລະອຽດ ເພື່ອວ່າສະໜອງຂໍ້ມູນໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ເຂົ້າໃຈ. ໂດຍສະເພາະກ່ອນທີ່ຈະໃຫ້ເຂົາເຈົ້າໄປເບີດ ເຂົາເຈົ້າຕ້ອງຮູ້ຂໍ້ມູນ ວັນເວລາແນວໃດ, ສະຖານທີ່ຈັ່ງໃດ, ເອກະສານແນວໃດ, ຮູບການແນວໃດ, ຮູບແບບແນວໃດ, ວິທີແນວໃດ ແລະ ອື່ນໆ. ອັນນີ້ກໍຕ້ອງໄດ້ແມ່ນການໂຄສະນາຢ່າງກວ້າງຂວາງ. ປັດຈຸບັນກໍຢູ່ໃນຂັ້ນຕອນການອອກບັດອະນຸມັດກ່ຽວກັບບັດໃນການໄປໃຊ້ສິດ. ອັນນີ້ຖືວ່າພວກເຮົາໄດ້ສະຖິຕິແລ້ວ, ພວກເຮົາກໍມາເຮັດດຳເນີນຂະບວນການໂຕນີ້ ເພື່ອເຮັດໃຫ້ການໃຊ້ສິດໃນການເລືອກຕັ້ງໃຫ້ໄປໄດ້ຕາມມາດຕະຖານທີ 1 ຫຼືວ່າຄາດໝາຍທີ 1 ເພິ່ນໄດ້ກຳນົດໃຫ້ໄດ້ 100% ໃຫ້ ແລະ ຄາດໝາຍທີ 2 ນີ້ກໍແມ່ນຖືວ່ານຳພາຜູ້ມີສິດເລືອກຕັ້ງໃຫ້ຮູ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບຂັ້ນຕອນທີ່ໄດ້ກຳນົດ. ອັນນີ້ກໍເພິ່ນກໍກຳນົດໃນລະບຽບການໃຫ້ໄດ້ 100%. ຄັນຊັ້ນຄະນະຮັບຜິດຊອບຂັ້ນທ້ອງຖິ່ນຂອງເຮົາກໍຖືວ່າ ຖືຄວາມສຳຄັນໂຕສະຖິຕິທີ່ພວກເຮົາມີແລ້ວ ເກັບກຳລະອຽດແລ້ວ ສະໜອງຂໍ້ມູນຂ່າວສານໃຫ້ຜູ້ມີສິດເລືອກຕັ້ງແລ້ວ ກະຊັ້ນວັນເວລາ ຫຼື ວຽກງານຕ່າງໆອື່ນໆນີ້ ໃນການໄປໃຊ້ສິດນີ້ກໍຕ້ອງຮັບປະກັນ ລວມທັງການເລືອກຕັ້ງເອົາ ເພາະວ່າການເລືອກຕັ້ງນີ້ຍົກສະເພາະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພວກເຮົານີ້ໄດ້ 25 ທ່ານ ຈະເລືອກເອົາແຕ່ 19 ທ່ານ. ຄັນທ່ານແນ່ນອນ ພວກເຮົາຈະໄດ້ເບິ່ງ ຖືວ່າເງື່ອນໄຂມາດຕະຖານຄົບຖ້ວນເບິດໃນ 25 ທ່ານທີ່ສົ່ງມາ ແຕ່ວ່າຕ້ອງໄດ້ເລືອກເອົາຜູ້ທີ່ມີເງື່ອນໄຂມາດຕະຖານສູງກວ່າໝູ່. ກະຊັ້ນຈະໄດ້ຂີດອອກໃນຫົກທ່ານ ຈະໄດ້ຂີດອອກ ອັນນັ້ນແມ່ນໝາຍຄວາມວ່າບໍ່ເອົາ. ກະຊັ້ນຈະໄດ້ຈົ່ງໄວ້ 19 ທ່ານ ໃນ 19 ທ່ານຈະບໍ່ມີຂີດມີຂ້າຫຍັງເບິດ ຈະບໍ່ມີໄຂວ້ຕີນກາ ຈະບໍ່ມີຕິກ ບໍ່ມີຂີດ ບໍ່ມີເປິມີເປື້ອນ ຈະຂີດແຕ່ຫົກທ່ານຈາກລຳດັບ ແລະກະຊື່ນາມສະກຸນອອກ. ອັນນີ້ແມ່ນພວກເຮົາຕ້ອງໄດ້ຮັບປະກັນແທ້ໆ ໃນຄາດໝາຍທີສອງ ຖືວ່າໃຫ້ບັດເລືອກຕັ້ງພວກເຮົາໄດ້ຮັບປະກັນໄດ້ 100%. ຄາດໝາຍທີສາມນີ້ກໍແມ່ນໄດ້ຮັບປະກັນໃຫ້ໄດ້ຄວາມໂປ່ງໃສ, ທັນກຳນົດເວລາ ຫຼືວ່າຄວາມເປັນລະບຽບຮຽບຮ້ອຍໃນການເລືອກຕັ້ງ. ອັນນີ້ກໍຮັບປະກັນໃຫ້ໄດ້ 100% ເຊິ່ງວ່າຄະນະພວກເຮົາກໍໄດ້ຮວບຮວມໃນການກະກຽມດຳເນີນການ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກໍດີ, ວຽກງານປາກົດການຫຍໍ້ທໍ້ຕ່າງໆ ກໍຖືວ່າຮັບປະກັນໃນທົ່ວນະຄອນຫຼວງວຽງຈັນພວກເຮົາ ໃນຈຳນວນ 798 ໜ່ວຍເລືອກຕັ້ງນີ້ ກໍຕ້ອງຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມໂປ່ງໃສ. ຈາກນັ້ນກໍຊິແມ່ນໜ້າທີ່ຂອງຄະນະກຳມະການໃນແຕ່ລະໜ່ວຍບ່ອນບັດເລືອກຕັ້ງໃນຈຳນວນ 798 ໜ່ວຍນີ້ ກໍຕ້ອງໄດ້ດຳເນີນການໃນການກະກຽມ ໃນການສັງລວມຄະແນນຕາມລະບຽບການ ຕາມກຳນົດເວລາ, ລວມທັງຮູບແບບວິທີການຕ່າງໆ. ອັນນີ້ພວກເຮົາກໍໄດ້ມີການຝຶກອົບຮົມເບິດແລ້ວແຫຼະ ໃຫ້ແກ່ຄະນະຮັບຜິດຊອບ. ຄວາມໝາຍຄາດໝາຍໂຕນີ້ ຂ້າພະເຈົ້າຢາກເນັ້ນໜັກຕື່ມຢູ່ວ່າ ຈະມີສອງຄວາມຮັບຜິດຊອບ ລະຫວ່າງຜູ້ມີສິດເລືອກຕັ້ງ ແລະ ຄະນະກຳມະການຢູ່ໃນແຕ່ລະໜ່ວຍເລືອກຕັ້ງ ຕ້ອງໄດ້ເຮັດໜ້າທີ່ໃນການສະຫຼຸບ ໃນການສັງລວມໃຫ້ທັນກຳນົດເວລາ, ມີຄວາມຮັບຜິດຊອບໃນການນັບຄະແນນ, ມີຄວາມເປີດເຜີຍ, ໂປ່ງໃສ ແລະ ກໍເປັນໝູ່ຄະນະໃນການນັບຄະແນນ. ອັນນີ້ເປັນບັນຫາສຳຄັນຫຼາຍ ທີ່ວ່າໃຫ້ປະຊາຊົນຊາວນະຄອນວຽງຈັນພວກເຮົາໄດ້ຮັບຮູ້ ແລະ ກໍໃຫ້ເຫັນໃນການຄວາມໂປ່ງໃສດັ່ງກ່າວນີ້. ອັນນີ້ກໍແມ່ນຄາດໝາຍທີສາມ ຕ້ອງໄດ້ຮັບປະກັນ 100% ຮອບດ້ານ. ປັດຈຸບັນນີ້ ນະຄອນຫຼວງວຽງຈັນໄດ້ມີຄວາມພ້ອມທາງດ້ານພື້ນຖານທີ່ໜັກແໜ້ນ ເພື່ອກ້າວໄປສູ່ບັນຍາກາດໃນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ຢ່າງມີປະສິດທິພາບ ແລະ ປະສິດທິຜົນ, ລວມທັງຮັບປະກັນໄດ້ທາງດ້ານຫຼັກການພື້ນຖານທີ່ກຳນົດ. ໃນຕອນທ້າຍ, ທ່ານ ອາດສະພັງທອງ ສີພັນດອນ ຍັງໄດ້ຮຽກຮ້ອງໃຫ້ປະຊາຊົນລາວ ຊາວນະຄອນຫຼວງວຽງຈັນ ທຸກເພດ, ທຸກໄວ, ທຸກເຜົ່າ ທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງຮ່ວມແຮງຮ່ວມໃຈກັນເປັນປຶກແຜ່ນແໜ້ນໜາໃນການເຂົ້າຮ່ວມຂະບວນການໃນຄັ້ງນີ້ ແລະ ພ້ອມກັນອອກໄປໃຊ້ສິດພັນທະຂອງຕົນຢ່າງເຕັມສ່ວນ ເພື່ອຄັດເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ຕາມລັດຖະທຳມະນູນ ແລະ ກົດໝາຍ. ເຈົ້າທ່ານຜູ້ຊົມ ແລະ ພ້ອມດຽວກັນນີ້ກໍຈະນຳທ່ານຜູ້ຊົມມາຕິດຕາມກັນທີ່ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ລົງສະເໜີຕົວ ແລະ ໂຄສະນາຫາສຽງຕໍ່ພໍ່ແມ່ປະຊາຊົນ ກຸ່ມດົງໂດກ ເຊິ່ງປະກອບມີແປດບ້ານ ແລະ ມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 100,000 ກວ່າຄົນ. ບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ຈຳນວນຫ້າທ່ານ ໄດ້ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຕໍ່ພໍ່ແມ່ປະຊາຊົນກຸ່ມດົງໂດກ ໃນວັນທີ 13 ກຸມພາ 2026 ເຊິ່ງເຕົ້າໂຮມຢູ່ທີ່ວັດບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍກຸ່ມດັ່ງກ່າວປະກອບມີແປດບ້ານຄື ບ້ານດົງໂດກ, ນາທົ່ມ, ວຽງແກ້ວ, ຫ້ວຍເຕີຍ, ຫ້ວຍແດນເມືອງ, ສະພັງເມິກ, ໂນນແສງຈັນ ແລະ ບ້ານໜອງວຽງຄຳ, ເຊິ່ງມີທັງໝົດ 16 ໜ່ວຍເລືອກຕັ້ງ, ສ່ວນໃນທົ່ວເມືອງມີ 206 ໜ່ວຍເລືອກຕັ້ງ. ໃນນີ້ເປັນໜ່ວຍເລືອກຕັ້ງຂັ້ນບ້ານ 192 ໜ່ວຍ, ກົມກອງ 14 ໜ່ວຍ, ມີຜູ້ມີສິດເລືອກຕັ້ງທັງໝົດ 164,559 ຄົນ. ການລົງໂຄສະນາຫາສຽງຄັ້ງນີ້ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ນຳໂດຍທ່ານ ອາດສະພັງທອງ ສີພັນດອນ ນຳເບີ 2 ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ ນຳເບີ 7 ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສາລະພິດ ສູນວໍລະວົງ ນຳເບີ 12 ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ທະນົງສິດ ເມືອງຈັນ ນຳເບີ 13 ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ທ່ານນາງ ກັນທິນາ ປ້ານອິນຫວນ ນຳເບີ 17 ກຳມະການໜ່ວຍພັກຮາກຖານ, ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ໂດຍການຕ້ອນຮັບຂອງທ່ານ ບຸນຕາ ເທບພະວົງ ກຳມະການປະຈຳພັກ, ປະທານກຳມາທິການວັດທະນະທຳສັງຄົມສະພາແຫ່ງຊາດ, ທ່ານ ສີສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີ ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນໂອກາດນີ້, ບັນດາຜູ້ສະໝັກໄດ້ຜັດປ່ຽນການສະເໜີປະຫວັດການເຄື່ອນໄຫວ ແລະ ວິໄສທັດການພັດທະນາ ໂດຍເນັ້ນໃສ່ການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ໄປໃຊ້ສິດປ່ອນບັດໃນວັນທີ 22 ກຸມພາ 2026 ນີ້ຢ່າງພ້ອມພຽງກັນ, ເລືອກເອົາຕົວແທນທີ່ມີຄຸນສົມບັດ, ຄວາມຮູ້ຄວາມສາມາດ ເພື່ອເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ການເລືອກຕັ້ງຄັ້ງນີ້ຈະຮັບປະກັນໃຫ້ມີຄວາມໂປ່ງໃສ ແລະ ເປັນພື້ນຖານໃຫ້ແກ່ການພັດທະນາປະເທດຊາດມີຄວາມກ້າວໜ້າເຂັ້ມແຂງ. ສະພາປະຊາຊົນຂັ້ນແຂວງກໍປະຕິບັດເຊັ່ນດຽວກັນ, ແຕ່ຂຶ້ນກັບວ່າເຮົາອາໄສຢູ່ເມືອງໃດ. ຍົກຕົວຢ່າງ, ເມືອງຈັນທະບູລີ ນະຄອນຫຼວງວຽງຈັນ ມີຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນເຈັດທ່ານ, ເລືອກເອົາຫ້າທ່ານ. ນັ້ນສະແດງວ່າຜູ້ໃຊ້ສິດເລືອກຕັ້ງພາຍໃນເມືອງນີ້ຕ້ອງຂີດລາຍຊື່ອອກຈຳນວນສອງທ່ານ ແລະ ຈົ່ງໄວ້ຫ້າທ່ານ. ໃນນີ້, ການລົງຄະແນນສຽງແມ່ນຫ້າມຂີດໝາຍຕິກ, ຂີດໝາຍກາ ແລະ ຂີດເປະເປື້ອນ, ໃຫ້ທຸກທ່ານຂີດຍາວແຕ່ເລກລຳດັບຮອດນາມສະກຸນເທົ່ານັ້ນ. ຖ້າເຮົາຂີດຜິດ, ນັ້ນສະແດງວ່າບັດນັ້ນເປັນບັດຕາຍ. ເຮົາຕ້ອງສົ່ງບັດທີ່ຂີດຜິດນັ້ນຄືນໃຫ້ຄະນະຮັບຜິດຊອບ, ແລ້ວໄປຂໍບັດລົງຄະແນນເລືອກຕັ້ງໃບໃໝ່ນຳຄະນະກຳມະການເລືອກຕັ້ງ. ໂດຍຫຼັງຈາກນັ້ນ, ແມ່ນໃຫ້ນຳບັດທັງສອງແບບໄປປ່ອນລົງໃສ່ຫີບໃຫ້ຖືກຕ້ອງ. ບັດລົງຄະແນນສຽງເລືອກສະມາຊິກສະພາແຫ່ງຊາດ ໃຫ້ປ່ອນໃສ່ຫີບສະມາຊິກສະພາແຫ່ງຊາດ, ສ່ວນບັດລົງຄະແນນສຽງເລືອກສະມາຊິກສະພາຂັ້ນແຂວງ ກໍໃຫ້ນຳໄປປ່ອນໃສ່ຫີບຂອງສະມາຊິກສະພາປະຊາຊົນຂັ້ນແຂວງ ເພື່ອໃຫ້ການລົງຄະແນນສຽງເລືອກຕັ້ງຖືກຕ້ອງ ແລະ ມີຄວາມເປັນລະບຽບຮຽບຮ້ອຍ. ນະຄອນຫຼວງວຽງຈັນມີຈຳນວນຜູ້ມີສິດເລືອກຕັ້ງທັງໝົດ 656,574 ຄົນ, ມີໜ່ວຍປ່ອນບັດຈຳນວນ 798 ໜ່ວຍ, ໃນນີ້ຢູ່ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ 59 ໜ່ວຍ ແລະ ໜ່ວຍເຄື່ອນທີ່ແປດໜ່ວຍ, ມີຜູ້ມີສິດເລືອກຕັ້ງຢູ່ຕ່າງປະເທດ 23,349 ຄົນ ແລະ ມີໜ່ວຍປ່ອນບັດ 41 ໜ່ວຍ. ປັດຈຸບັນບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແມ່ນກຳລັງລົງໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ຂັ້ນກະຊວງ, ອົງການ ແລະ ບັນດາເມືອງຕ່າງໆ. ເພື່ອຮັບປະກັນໃຫ້ແກ່ການເລືອກຕັ້ງບັນລຸຜົນສຳເລັດຕາມສີ່ຄາດໝາຍ, ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນໄດ້ວາງຄາດໝາຍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງຄົບຖ້ວນ 100%, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100%, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100% ແລະ ນຳພາວຽກງານປ້ອງກັນຊາດປ້ອງກັນຄວາມສະຫງົບ ແລະ ມີຄວາມປອດໄພ 100%. ພ້ອມນີ້ກໍຈະໄດ້ດຳເນີນການໂຄສະນາເຜີຍແຜ່ ເຊື່ອມຊຶມວຽກງານເລືອກຕັ້ງ ເພື່ອເຮັດໃຫ້ວັນທີ 22 ກຸມພາ 2026 ນີ້ ເປັນປາງບຸນໃຫຍ່ຂອງຊາວນະຄອນຫຼວງວຽງຈັນ ໃນການໄປໃຊ້ສິດເລືອກຕັ້ງ. ມາຮອດປັດຈຸບັນນີ້ ນະຄອນຫຼວງວຽງຈັນໄດ້ມີຄວາມພ້ອມທາງດ້ານພື້ນຖານທີ່ໜັກແໜ້ນ ເພື່ອກ້າວເຂົ້າສູ່ບັນຍາກາດໃນການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນວັນທີ 22 ກຸມພາທີ່ຈະມາເຖິງນີ້ ຢ່າງມີປະສິດທິພາບ ແລະ ປະສິດທິຜົນ, ລວມທັງຮັບປະກັນໄດ້ທາງດ້ານຫຼັກການພື້ນຖານທີ່ກຳນົດ. ເຊີນຊວນທຸກທ່ານປະຊາຊົນຊາວນະຄອນຫຼວງວຽງຈັນ ແລະ ຊາວລາວທົ່ວປະເທດ ທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງຮ່ວມແຮງຮ່ວມໃຈກັນ ເປັນປຶກແຜ່ນແໜ້ນໜາ ພ້ອມກັນເຂົ້າຮ່ວມຂະບວນການຄັ້ງນີ້ ແລະ ພ້ອມກັນອອກໄປໃຊ້ສິດພັນທະຂອງຕົນຢ່າງເຕັມສ່ວນ ເພື່ອຄັດເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ຕາມລັດຖະທຳມະນູນ ແລະ ກົດໝາຍກຳນົດໄວ້. ຄຳວ່າເຂົ້າຈີ່ ໄດ້ແກ່ເຂົ້າໜຽວປັ້ນເປັນກ້ອນ ຈີ່ໃຫ້ສຸກດ້ວຍໄຟ. ໃນມື້ທີ່ຈະເຮັດບຸນນີ້ ທາງວັດເພິ່ນຈະປະກາດໃຫ້ຊາວບ້ານໄປເຕົ້າໂຮມກັນທີ່ວັດ ພື່ອກຽມເຂົ້າທີ່ຈະຈີ່, ກຽມໄມ້ໄວ້ສຽບເຂົ້າ, ເຄື່ອງທາເຂົ້າຈີ່ ຈະເປັນໄຂ່ ຫຼື ໃສ່ນ້ຳອ້ອຍຂ້າງໃນ ໃຫ້ຫອມຫວານມັນ ກໍແລ້ວແຕ່ສັດທາຂອງບຸກຄົນນັ້ນໆ. ການຕັ້ງໄຟຈີ່ເຂົ້າ ຕ້ອງໄດ້ເຮັດແຕ່ເຊົ້າ, ພໍເຂົ້າຈີ່ສຸກກໍເອົາໄປຖວາຍພ້ອມກັບຈັງຫັນເລີຍ ແລະ ອາຫານຫວານຄາວຢ່າງອື່ນໆ. ເມື່ອເຖິງຍາມຖວາຍ, ເພິ່ນຈະນິມົນພະສົງສາມະເນນພາຍໃນວັດມາໂຮມກັນທີ່ຫໍແຈກ. ຫົວໜ້າພາໄຫວ້ພະຮັບສິນຈົບແລ້ວ, ພະສົງສູດຖວາຍພອນແລ້ວ, ຈຶ່ງນຳເອົາເຂົ້າຈີ່ນັ້ນໃສ່ບາດ, ຍໍໄປຖວາຍພະສົງພ້ອມພາເຂົ້າ. ເມື່ອສັນສຳເລັດແລ້ວ, ພະສົງໃຫ້ພອນ, ອະນຸໂມທະນາ ແລະ ເທດເລື່ອງນາງປຸນນະທາສີຖວາຍເຂົ້າຈີ່ແດ່ພະພຸດທະເຈົ້າ, ຊຶ່ງເປັນເລື່ອງກ່ຽວກັບຄວາມເປັນມາຂອງບຸນເຂົ້າຈີ່. ນາງປຸນທະນາສີເປັນຄົນທຸກຍາກລຳບາກ, ແຕ່ເມື່ອໄດ້ພົບພະພຸດທະເຈົ້າແລ້ວ ເກີດຄວາມສັດທາ, ແຕ່ບໍ່ມີຫຍັງມາຖວາຍ ນອກຈາກແປ້ງເຂົ້າຈີ່ທີ່ເປັນຂອງຕ້ອຍຕ່ຳ ແລະ ບໍ່ຄິດວ່າພະພຸດທະອົງຈະຮັບສັນ. ພະພຸດທະອົງໄດ້ເປີດບາດຮັບເອົາເຂົ້າຈີ່ຈາກນາງປຸນທະນາສີ ແລ້ວນາງສັນເຂົ້າຈີ່ກ້ອນນັ້ນໃຫ້ນາງເຫັນ. ຫຼັງຈາກນັ້ນໄດ້ສະແດງທຳມະເທດສະໜາວ່າ, ຂຶ້ນຊື່ວ່າໂພຄະສົມບັດຂອງບຸກຄົນຕະນີ ຫຼື ຄົນຂີ້ຖີ່ ອັນມີຢູ່ໃນມະນຸດໂລກນີ້ ຈັກມາກມາຍເປັນໝື່ນເປັນແສນ ຫຼື ຫຼາຍກວ່ານັ້ນກໍຕາມ, ຫາປະເສີດເທົ່າກັບເຂົ້າປັ້ນໜຶ່ງອັນ ບຸກຄົນໃຫ້ທານດ້ວຍຄວາມສັດທາບໍ່ໄດ້, ເພາະວ່າໂພຄະຊັບທີ່ມີຢູ່ກັບຄົນຕະນີນັ້ນ ບໍ່ເປັນປະໂຫຍດອັນໃດເລີຍ. ເວລາຕໍ່ມາເມື່ອນາງປຸນທະນາສີໄດ້ເສຍຊີວິດ, ກໍໄດ້ໄປເກີດຢູ່ເມືອງສະຫວັນ ສະເຫວີຍທິບສົມບັດ ມີນາງຟ້າ 1000 ເປັນບໍລິວານ. ກໍເພາະອານິສົງທີ່ນາງໄດ້ຖວາຍເຂົ້າຈີ່ປັ້ນນັ້ນໃຫ້ແກ່ພະພຸດທະເຈົ້ານັ້ນເອງ. ດ້ວຍເຫດນັ້ນ, ຄົນລາວຊາວພຸດເຮົາຈຶ່ງໄດ້ເຮັດບຸນເຂົ້າຈີ່ສືບທອດກັນມາຈົນເຖິງປັດຈຸບັນ. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ, ໄດ້ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ວັດບ້ານພັດທະນາກົກເດື່ອ ນະຄອນປາກເຊ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ນຳໂດຍ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 15 ພ້ອມດ້ວຍຄະນະຜູ້ສະໝັກສະມາຊິກສະພາແຫ່ງຊາດທັງເກົ້າທ່ານ, ໂດຍການຕ້ອນຮັບຂອງທ່ານ ສຸກວິໄລ ສີສົມຫວັງ ຮອງເລຂາພັກນະຄອນ, ປະທານຄະນະກຳມະການປົກຄອງນະຄອນປາກເຊ, ພ້ອມດ້ວຍຄະນະນຳນະຄອນ, ມີຄະນະນຳກຸ່ມ 1 ກຸ່ມ 2 ອຳນາດການປົກຄອງບ້ານ, ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງພາຍໃນບ້ານກົກເດື່ອ ແລະ ບ້ານອ້ອມຂ້າງເຂົ້າຮ່ວມ. ໃນພິທີ, ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ນຳເບີ 1 ຫານຳເບີ 20. ໂອກາດນີ້, ທ່ານ ສອນໄຊ ສີພັນດອນ ເບີ 1 ໄດ້ມີຄຳເຫັນພົບປະເນື້ອໃນສຳຄັນ, ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດ ແລະ ໜ້າທີ່, ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ. ເປົ້າໝາຍກໍເພື່ອຜັນຂະຫຍາຍຈັດຕັ້ງປະຕິບັດລະບອບການເມືອງໃນໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນຂອງລາວ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ແລະ ທີ່ສຳຄັນ, ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍທີ່ກຳນົດໄວ້. ຈາກນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດແຕ່ລະທ່ານ ກໍໄດ້ຜັດປ່ຽນກັນສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມນຳສະເໜີວິໄສທັດເພື່ອການພັດທະນາແຕ່ລະດ້ານ ໃຫ້ເກີດຜົນປະໂຫຍດແກ່ສັງຄົມ ກໍຄືພໍ່ແມ່ປະຊາຊົນບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈກັນໄປໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດເລືອກຕັ້ງ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ທົ່ວນະຄອນປາກເຊມີ 42 ບ້ານ, ມີ 67 ໜ່ວຍປ່ອນບັດ, ພົນລະເມືອງ 84,007 ຄົນ, ຍິງ 42,696 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 48,937 ຄົນ, ຍິງ 25,356 ຄົນ. ຕອນຄ່ຳຂອງວັນທີ 10 ກຸມພາຜ່ານມາ, ທີ່ສະຖານກົງສຸນໃຫຍ່ ສປ ຈີນ ປະຈຳພາກເໜືອ ແຂວງຫຼວງພະບາງ ໄດ້ຈັດງານລ້ຽງສະຫຼອງບຸນລະດູໃບໄມ້ປົ່ງປີ 2026 ມີທ່ານ ຈາງ ເຊີພິງ ກົງສຸນໃຫຍ່ ສປ ຈີນ ປະຈຳພາກເໜືອ ແຂວງຫຼວງພະບາງ ພ້ອມດ້ວຍການນຳຂອງບັນດາແຂວງພາກເໜືອຂອງລາວ ແລະ ນັກທຸລະກິດຊາວຈີນ ທີ່ດຳລົງຊີວິດຢູ່ບັນດາແຂວງພາກເໜືອເຂົ້າຮ່ວມ. ທ່ານ ຈາງ ເຊີພິງ ມີຄຳເຫັນວ່າ ໃນປີ 2025 ການພັດທະນາຂອງຈີນໄດ້ສະແດງໃຫ້ເຫັນເຖິງຄວາມຍືດຫຍຸ່ນ ທ່າມກາງສິ່ງທ້າທາຍຕ່າງໆ ພາຍໃຕ້ການນຳພາທີ່ເຂັ້ມແຂງຂອງຄະນະກຳມະການສູນກາງພັກຄອມມູນິດຈີນ ທີ່ມີສະຫາຍ ສີຈິ້ນຜິງ ເປັນແກນກາງ. ເສດຖະກິດຈີນໄດ້ມີຕົວຊີ້ວັດຫຼັກຫຼາຍຢ່າງເກີນຄວາມຄາດຫວັງ, GDP ຫຼື ລວມຍອດຜະລິດຕະພັນພາຍໃນຂອງຈີນເກີນ 140 ພັນຕື້ຢວນ ເປັນຄັ້ງທຳອິດ, ເຕີບໂຕ 5 ສ່ວນຮ້ອຍເມື່ອທຽບໃສ່ປີກ່ອນ ແລະ ຈີນຍັງຄົງເປັນເຄື່ອງຈັກຫຼັກຂອງການເຕີບໂຕຂອງເສດຖະກິດໂລກ, ປະກອບສ່ວນປະມານ 30 ສ່ວນຮ້ອຍໃຫ້ແກ່ເສດຖະກິດໂລກ. ກອງປະຊຸມຄົບຄະນະຄັ້ງທີ 4 ຂອງຄະນະກຳມະການສູນກາງພັກຄອມມູນິດຈີນ ຄັ້ງທີ 20 ໄດ້ຈັດຂຶ້ນຢ່າງສຳເລັດຜົນ, ໂດຍມີການນຳໃຊ້ຍຸດທະສາດສຳລັບການພັດທະນາເສດຖະກິດ ແລະ ສັງຄົມ ໃນໄລຍະແຜນການ 5 ປີ ຄັ້ງທີ 15 ແລະ ຈີນກຳລັງກ້າວໄປສູ່ເປົ້າໝາຍຂອງການສ້າງປະເທດສັງຄົມນິຍົມທີ່ທັນສະໄໝໃນທຸກດ້ານຢ່າງຕໍ່ເນື່ອງ. ທ່ານກ່າວຕື່ມວ່າ ໃນປີ 2025 ມິດຕະພາບລະຫວ່າງຈີນ ແລະ ລາວ ສືບຕໍ່ໄດ້ຮັບການເສີມສ້າງຜ່ານການຮ່ວມມືທີ່ໄດ້ຮັບຜົນປະໂຫຍດໃນເດືອນກັນຍາ. ທ່ານເລຂາທິການໃຫຍ່ ແລະ ປະທານປະເທດ ສີຈິ້ນຜິງ ໄດ້ພົບປະກັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະກຳມະການສູນກາງພັກປະຊາຊົນປະຕິວັດລາວ ແລະ ປະທານປະເທດລາວ ທີ່ນະຄອນຫຼວງປັກກິ່ງ, ໂດຍໄດ້ບັນລຸຄວາມເຫັນດີເປັນເອກະພາບ ທີ່ສຳຄັນກ່ຽວກັບການເພີ່ມທະວີການສ້າງຊຸມຊົນຈີນ-ລາວທີ່ມີອະນາຄົດຮ່ວມກັນ ແລະ ຂະຫຍາຍການຮ່ວມມືຕົວຈິງໃນຫຼາຍຂົງເຂດ, ຊີ້ໃຫ້ເຫັນເສັ້ນທາງໄປສູ່ການພັດທະນາລະດັບສູງໃນສາຍພົວພັນຈີນ-ລາວ ພາຍໃຕ້ສະຖານະການໃໝ່. ສຳລັບປີນີ້ແມ່ນການເລີ່ມຕົ້ນຂອງແຜນການ 5 ປີ ຄັ້ງທີ 15 ແລະ ຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງຈີນ ແລະ ລາວ, ພ້ອມທັງເປັນປີມິດຕະພາບຈີນ-ລາວ. ສະຖານກົງສຸນໃຫຍ່ຍິນດີທີ່ຈະຮ່ວມມືກັບທຸກພາກສ່ວນ ເພື່ອກ້າວໄປຂ້າງໜ້າດ້ວຍຄວາມກະຕືລືລົ້ນ ແລະ ຄວາມຕັ້ງໃຈ ຈັດຕັ້ງປະຕິບັດຄວາມເຫັນດີເປັນເອກະພາບ ທີ່ສຳຄັນທີ່ຜູ້ນຳສູງສຸດຂອງສອງພັກ ແລະ ປະເທດບັນລຸໄດ້, ທັງໃຊ້ໂອກາດປີມິດຕະພາບຈີນ-ລາວ ຮ່ວມກັນຈັດກິດຈະກຳແລກປ່ຽນ ແລະ ຮ່ວມມື ເພື່ອສະເຫຼີມສະຫຼອງວັນຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນທາງດ້ານການທູດລະຫວ່າງຈີນ ແລະ ລາວ, ສືບຕໍ່ເສີມສ້າງພື້ນຖານຄວາມຄິດເຫັນຂອງທຸກພາກສ່ວນ ເພື່ອມິດຕະພາບຈີນ-ລາວ ແລະ ສົ່ງເສີມການພັດທະນາທີ່ເລິກເຊິ່ງດ້ວຍອະນາຄົດຮ່ວມກັນ. ພາຍໃນງານຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບປະທານອາຫານຮ່ວມກັນ, ທັງຮັບຊົມການສະແດງສິລະປະວັນນະຄະດີດ້ວຍຄວາມເບີກບານມ່ວນຊື່ນ.